ໂອ້ ອັນນີ້ບໍ່ຂະແດງນະ. ໂອ້ຍ ຂະແດງອີ່ຫຼີ ເວົ້າແລ້ວ ເຫັນເຂົາຕົວະພີ່ນ້ອງເອີຍ. ນີ້ເຫັນບໍ່ ເຂົາໄດ້ບັກເວີພີ່ນ້ອງ. ຂ້ອຍວ່າແລ້ວນະ ສັງຫອນໃຈຢູ່. ມາກິນເຂົ້າມາ ຜັດເຂົ້າເຊົ້າພີ່ນ້ອງເອີຍ. ແລ້ວສັດໃຫຍ່ຄືມື້ເຊົ້ານີ້. ສັດໃຫຍ່ມື້ເຊົ້າກໍປະ ປະປືນ ພໍອາຍາຊ້າງເພິ່ນ ບໍ່ໄດ້ເກັບເລີຍນົກແກ້ວກະ. ເອົາລົງ. ເອົາ ສະບາຍດີພີ່ນ້ອງ ຊອກຢູ່ຫາກິນຄືເກົ່າ ເຂົ້າປ່າຄືກັນ ຄືເກົ່າພີ່ນ້ອງເອີຍ. ໄປຫາລັດຮອນ ໄປຈອບເບິ່ງຮູຮອນກ່ອນ ເພາະວ່າເຮົາເຫັນຮອນເຂົ້າຮູເດ້. ໜາວເລີຍພີ່ນ້ອງເອີຍ ຄາງຈົນສັ່ນ ລົມອູ້ໆນີ້. ໂອ້ຍ ພົກຮອນກໍຈັກຊິໄດ້ຫຼືບໍ່. ນີ້ຕອນນີ້ຍັງຖ້າໝໍນັ້ນ ນ້ອງຊາຍໄປຍິງນົກເຂົາ ຖ້າເພິ່ນມາ ຊິຍິງໄດ້ຫຼືບໍ່ໄດ້ ນາຍພານກໍໄດ້. ມາກັນສີ່ພໍ່ລູກພີ່ນ້ອງເອີຍ. ມື້ວານນີ້ເຮົາເມືອ ມື້ນີ້ມາຕໍ່ອີກ. ເຂົ້າປ່າກໍດຸອີ່ຫຼີ ຊ່ວງນີ້ກໍແກ້ມຈົນໂຫບພີ່ນ້ອງ. ໂອ້ ຈົນເຂົາວ່າ ໂອ້ ສູຈະມາບໍ່ ໝໍນີ້ວ່າ. ແຕ່ຈິງມັນດີດກາເຟເດ້ພີ່ນ້ອງ ກາດມັນຄືສອດແຈ້ງ ມັນຄືສອດແຈ້ງ. ການກັບພານຈອຍກໍແຈ້ງທັບ ການມື້ນັ້ນກໍໄດ້ເຫັນອົມໂຕໜຶ່ງ ພໍເຫັນສອງໂຕເດ້ ໝໍນັ້ນຍິງ ຖືກບໍ່? ໄປຍ່າງເບິ່ງກ່ອນ. ໄດ້ຍິນລົມເພິ່ນເຮັດແປດປອກຢູ່ກິນນີ້ນະ ໄປຈອບເບິ່ງກ່ອນ. ຍັງບໍ່ທັນເຂົ້າປ່າຮອດໝ່ອງຫາກິນດອກພີ່ນ້ອງ ແຕ່ວ່າເຮົາເລາະຍິງນົກຕາມທາງແຫຼະ ເພາະວ່າເອົາລົມມາເດ້. ກໍບໍ່ໄດ້ເອົາລົມມາເນາະ ໂອ້ຍ ຈ້ຳແຈ່ວພີ່ນ້ອງເອີຍ. ເອົາລົມມາໃຄແດ່. ຢ່າລືມກົດໄລກົດຕິດຕາມເດີພີ່ນ້ອງເດີ ຝາກຊັບພອດກັນເດ້ເນາະ. ແລະຕົກແລ້ງພຸ້ນແຫຼະ ແລ້ວເຂົ້າແລ້ວນ້ຳ ເກັບກ່ຽວມັນແລ້ວ ເຮົາກໍຊິໄດ້ໄປໄທແຫຼະ ໄປຫາເງິນຢູ່ໄທກ່ອນພີ່ນ້ອງເອີຍ. ໂອ້ ນົກຮ້ອງ ໄປໄດ້ ໄດ້ບໍ່? ບໍ່ຖືກຊ້ຳ. ໂອ້ຍ ຄືວ່າແປດໂປະຢູ່. ເອົາແຫຼະ ນາຍພານກໍໄດ້ ນົກເຂົາບັກໃຫຍ່ເດ້ນະ. ໂອ້ ບໍ່ໄດ້ຊະພີ່ນ້ອງເອີຍ. ຖືກປີກມັນຕົກ ກູຢາກຖືກ ກູເບິ່ງມັນ ຖືກຂາມັນ ຖືກປີກຕົກເອີຍ ນົກເຂົາ ປົກແລ້ວມັນດອງເລີຍ. ມາກິນເຂົ້າມາ ຜັດເຂົ້າເຊົ້າພີ່ນ້ອງເອີຍ. ແລ້ວສັດໃຫຍ່ຄືມື້ເຊົ້ານີ້ ສັດໃຫຍ່ມື້ເຊົ້າກໍປະ ປະປືນ ພໍອາຍາຊ້າງເພິ່ນ ບໍ່ໄດ້ເກັບເລີຍນົກແກ້ວກະ. ເອົາແລ້ວໂຫນົກຍັງ ເອົາມາກິນ. ລາບແລ້ວໂຕໜຶ່ງ ລາບແລ້ວ ແຕ່ບໍ່ໄດ້ເຮັດລາບແລ້ວ ເຮັດລາບໝຸ່ນ ກັບລວກຜັກກູດ ກິນແລ້ວພຸ້ນແຫຼະ ເຂົ້າໄປຫາໝ່ອງພັກໝ່ອງເຊົາພຸ້ນແຫຼະ. ຕອນນີ້ເຮົາຍັງແວ່ກິນເຂົ້າໝ່ອງເຮົາເຄີຍກິນມື້ວານນີ້ແຫຼະ. ໂອ້ ຜັກກາດກັບເປື່ອຍເນາະ ຜັກກູດນີ້ກໍຈະແມ່ນຫຼາຍເດ້ ຫຼາຍຜັກກູດເນາະ. ຮອດແຄມແລ້ວພີ່ນ້ອງເອີຍ ຮອດໝ່ອງຢູ່ແລ້ວ. ບໍ່ມຸງ ບໍ່ມຸງ ບໍ່ມຸງກໍໄດ້ ຝົນບໍ່ຕົກດອກ ເພາະວ່າບໍ່ເຫັນມັນເຕືອນມັນຫຍັງ ບໍ່ມີນະຝົນຍາມນີ້ ບໍ່ມຸງກໍໄດ້. ສອງອ້າຍນ້ອງເຂົາໄປຫາລັດສັດ ຫາກາດຫາລັດ ຊ່ວງຊຸມເຮົາແຫຼະ ລ່າຮອນແຫຼະມື້ແລງ ມາລຸ້ນນຳກັນພີ່ນ້ອງເອີຍ ມື້ແລງວ່າຊິໄດ້ຈັກແຕ້ມຮອນເຮົາ. ແລ້ວກໍລໍລຸ້ນກັບພວກສອງຄົນອີກ ສອງອ້າຍນ້ອງທີ່ເພິ່ນເອົາລົມໄປກັບນາງແກັບ ສ່ວນເຮົາກໍມີນາງກັບນາງແກັບ ເອົານາງແກັບລຳໜຶ່ງ ແລ້ວກໍຊິລັດຮອນກັບເພິ່ນ ແລ້ວກັບເສືອເຖົ້າເພິ່ນ ມາບໍ່ຜິດພາດພີ່ນ້ອງເອີຍ. ຝາກເດີ FC ເດີ ເຂົ້າໄປຕິດຕາມ ເຂົ້າໄປຊົມ ເຂົ້າໄປແຊເລີຍເດີພີ່ນ້ອງ ເຫັນຄລິບກໍແຊແດ່ເນາະ ເພາະວ່າຊ່ອງເຮົາເປັນຊ່ອງໃໝ່ຊ່ອງນ້ອຍພີ່ນ້ອງເອີຍ ກໍບໍ່ໃໝ່ແລ້ວ ເຮົາກໍເປີດຫຼາຍແລ້ວ ແຕ່ຊ່ວງນັ້ນມັນກໍບໍ່ຄ່ອຍມີຄລິບລົງຫຼາຍພີ່ນ້ອງ. ອັນນີ້ກໍມື້ແລງກໍຊິຖ່າຍຕອນໄດ້ສັດໄດ້ຫຍັງກໍຊິຖ່າຍໃຫ້ເບິ່ງພີ່ນ້ອງເອີຍ. ນີ້ແຫຼະ ກໍບໍ່ໄດ້ໄປຫາເງິນຫາຄຳແຖວໃນໝອກໃນເມືອງ ກໍບ້ານນອກບ້ານນາ ເຮົາກໍເຂົ້າປ່າຫາກິນນີ້ແຫຼະ ໄດ້ຫຼາຍກໍຂາຍແດ່ພີ່ນ້ອງ ມັນໂຊກມັນໝານກໍຂາຍແດ່ ພໍໄດ້ຈຸນເຈືອຄອບຄົວ ພໍໄດ້ຊື້ໝາກເຜັດແປ້ງນົວພີ່ນ້ອງເອີຍ ພໍໄດ້ເງິນນັ້ນໃຫ້ລູກລົງໂຮງຮຽນພີ່ນ້ອງເອີຍ. ລູກກໍເຂົ້າໂຮງຮຽນແຫຼະ ລູກສາວສອງຄົນ ແຕ່ເຂົ້າຜູ້ໜຶ່ງ ຜູ້ໜຶ່ງຍັງບໍ່ໄດ້ເຂົ້າ ຜູ້ກົກນະເຂົ້າແລ້ວ 6 ປີປາຍເດ້ພີ່ນ້ອງ ເພິ່ນເຂົ້າ ປ.1. ຜູ້ໜຶ່ງກໍໄປຝາກເພິ່ນມື້ນັ້ນ. ສ່ວນພໍ່ກໍມີແຕ່ເຂົ້າປ່າ ແລະ ຫາຢູ່ຫາກິນແຖວປ່ານີ້ແຫຼະ ຫາຂອງປ່າໄປຂາຍພີ່ນ້ອງເອີຍ. ຄັນໄດ້ກໍຂາຍ ຄັນບໍ່ໄດ້ກໍພໍໄດ້ແຕ່ກິນ ກໍຈຸນເຈືອໃນຄອບຄົວນີ້ແຫຼະ ບໍ່ໄດ້ຂາຍ. ໂອ້ ມືດຄຶ້ມໆ ພີ່ນ້ອງເອີຍ. ບາງຄົນ ໂອ້ຍ ເຂົ້າປ່າຫາກິນ ຊິພໍໄດ້ສ່ຳໃດ ໄປຫາເງິນຫາຄຳພຸ້ນນາ ມາເຮັດເຮືອນເຮັດຊານ. ບາງຄົນກໍນາ ເສຍເວລາວ່າເຂົ້າປ່າ ແຕ່ວ່າວຽກງານເຮົາບໍ່ທັນແລ້ວພີ່ນ້ອງເອີຍ. ເຮົາກໍຕັ້ງຢູ່ບ້ານໃນຊ່ວງນີ້ ເຮັດນຳມັນ ເຮັດນຳນາ ແລ້ວເຂົ້າແລ້ວນ້ຳປີນີ້ແຫຼະ ແລ້ວຈັ່ງຊິວ່າກັນອີກພີ່ນ້ອງເອີຍ. ຊິໄດ້ເຮັດບັດໃຫ້ເມຍແດ່ ເພາະບັດເຮົາມີແລ້ວ ຊິໄປຫາເງິນຢູ່ໄທໄດ໋ພີ່ນ້ອງເອີຍ. ບາດນີ້ ປີໜ້າຟ້າໃໝ່ພຸ້ນແຫຼະ ພຸ້ນແຫຼະ ແລ້ວເຂົ້າແລ້ວນ້ຳພຸ້ນແຫຼະ ຈັ່ງວ່າກັນໃໝ່ພີ່ນ້ອງເອີຍ ປີ 2026 ພຸ້ນແຫຼະ. ແຕ່ປີນີ້ຫັ້ນຍັງເຮັດນຳແຮ້ວ ເຮັດນຳກັບດັກນີ້ແຫຼະ ຢູ່ປ່າຢູ່ດົງກ່ອນສາກ່ອນພີ່ນ້ອງເອີຍ. ໄປໄທກໍອາດຊິບໍ່ໄດ້ຖ່າຍລົງຢູທູບຫຍັງດອກ ມັນບໍ່ມີແນວຖ່າຍ ຟັງເບິ່ງນີ້ແຫຼະພີ່ນ້ອງເອີຍ. ບາງເທື່ອກໍຊິຂາຍອອກຊ່ອງໂຕນີ້ ຊ່ອງຢູທູບໂຕນີ້ຊິຂາຍໃຫ້ເຂົາເຈົ້າ. ໂອເຄພີ່ນ້ອງ ມາຕິດຕາມກັນເດີພີ່ນ້ອງເດີ ຊັບພອດກັນເດີເນາະ ກົດໄລກົດແຊເດີພີ່ນ້ອງເອີຍ. ຫາຢູ່ຫາກິນຄືເກົ່າ ວິຖີຊີວິດບ້ານນອກບ້ານນາ ຢ່າຟ້າວເບື່ອກັນເດີພີ່ນ້ອງ. ມາລຸ້ນນຳກັນມື້ແລງ. ຫາກະກາງໜັງແລ້ວພີ່ນ້ອງເອີຍ. ເດ້ ເສືອເຖົ້າເພິ່ນກະກາງນຳຫຼັງ ເຫຼື້ອມໜັງ ຫາກະແລ້ວ ປໍ ເກືອບ 2 ຊົ່ວໂມງພຸ້ນພີ່ນ້ອງ. ກູວ່າລະ 2 ຊົ່ວໂມງເນາະພໍ່. ມັນຍາກພີ່ນ້ອງ ມັນສັ່ນອີ່ຫຼີ. ຢ່າວ່າແຕ່ 2 ຊົ່ວໂມງ ຫຼາຍຊົ່ວໂມງເຕີບພີ່ນ້ອງ. ວ້າຕະ ສອງຄົນກາງໜັງ ໜັງສາມຜືນ ສີ່ຜືນ. ຫາກະບ່າຍໂມງ ບ່າຍໂມງເຄິ່ງ. ເຮົາຂຶ້ນມາຕັ້ງແຕ່ 11 ໂມງ ໂອ້ ຫຼາຍຊົ່ວໂມງເຕີບ ຫາກະແລ້ວ. ໜັງຊຸມເຮົາແລ້ວນີ້ ຮອນມາມັນກະຕຳນີ້ແຫຼະພີ່ນ້ອງເອີຍ. ນີ້ ສັ່ນອີ່ຫຼີ. ໂອ້ ຈຸໜ້າຜາພຸ້ນແຫຼະ. ໂອ້ ຢູ່ລຸ່ມພຸ້ນກະແມ່ນພຸ້ນ ເຮົາກາງພຸ້ນແຫຼະ ໂຄ້ງຂຶ້ນພຸ້ນ ຂຶ້ນເທິງພຸ້ນ ໝ່ອງຊັນໆພຸ້ນ ອ້ອມເລີຍ ອ້ອມຮູຮອນ. ມື້ແລງມັນອອກມາ ເຮົາກໍໄລ່ໃສ່ໜັງເລີຍ ຮອນກໍໄດ້. ບໍ່ຮູ້ວ່າຈັກໂຕ ແຕ່ວ່າຕາມເຮົາດົມກິ່ນເບິ່ງນະ ສັງເກດເບິ່ງນະ ຮອນນີ້ບໍ່ຕ່ຳກວ່າສີ່ໂຕ. ເຮົານັ່ງກົກບັກໄຮ ຢູ່ໝ່ອງຮູຮອນນັ້ນແຫຼະ ໝ່ອງເຮົາກາງໜັງພີ່ນ້ອງ. ນ້ອງຊາຍເພິ່ນມາເອີ້ນວ່າ ໄດ້ຂະແດງສອງໂຕ ຊິເພິ່ນໄປຫວ່າງໜຶ່ງ ຊິເພິ່ນກັບ ອັນນີ້ໄດ້ສອງໂຕ ເພິ່ນໝານເລີຍເດ້. ເພິ່ນມາເອີ້ນເຮົາຫວ່າງໜຶ່ງ ຈັກແມ່ນຂະແດງ ຈັກແມ່ນຫຍັງແຫຼະ ຫາກຊິເພິ່ນວ່າຂະແດງ ຄັນເຂົາບໍ່ຕົວະໄດ໋ ຢ້ານເປັນໝູປ່າກໍໃຜຈັກ. ເພາະວ່າຊຸມເພິ່ນເອົານາງແກັບກັບນາງລົມເດ້ໄປ ໄປກ່ອນໄວອີ່ຫຼີ. ເພິ່ນມາເອີ້ນ ໄປລຸ້ນນຳກັນພີ່ນ້ອງ ວ່າຊິໃຫຍ່ບໍ່ ຫຼືວ່າຊິບໍ່ໃຫຍ່ ຂະແດງກໍໄດ້ ໄປຈະເປັນບັກເວີປັດວ່າເນາະພີ່ນ້ອງ. ໄວອີ່ຫຼີເພິ່ນໄປ. ມັນໃຊ້ຂະແດງນະ ມັນໝູປ່າບໍ່? ອໍ ເຫັນທົ່ງມິໂລນະ. ແມ່ນບໍ່? ບໍ່ແມ່ນເປັນມັງຄີບໍ່? 10 ປາຍ. ໂອ້ ອັນນີ້ບໍ່ຂະແດງນະ? ໂອ້ຍ ຂະແດງອີ່ຫຼີ ເວົ້າແລ້ວ ເຫັນເຂົາຕົວະພີ່ນ້ອງເອີຍ. ນີ້ເຫັນບໍ່? ເຂົາໄດ້ບັກເວີພີ່ນ້ອງ. ຂ້ອຍວ່າແລ້ວນະ ສັງຫອນໃຈຢູ່. ໝ່ອງໃດນີ້? ເທິງໃກ້ຊິຮອດຫ້ວຍແບງພຸ້ນ. ມັນລົງຫ້ວຍໃຫຍ່ບໍ່? ເອີ. ວ່າແລ້ວ ປະມານ 10 ປາຍແລ້ວໝູ່ ໝູ່ໜຶ່ງຫັ້ນໃດ໋. ຂຶ້ນຢູ່ນີ້ແຫຼະ. ໝູເຖິກບໍ່ນີ້? ໝູແມ່. ໂຕພີ່ນ້ອງເອີຍ ບັກເວີອີ່ຫຼີພີ່ນ້ອງ. ບອກສັ້ນຫາບໍ່ຍິງນະ? ບອກປືນມືແລ້ວ. ເອີ ໂດດແລ້ວກໍປຸ້ງ ໂອ້ຍ ນຳໄປເລີຍ ນຳເລີຍ. ໂອ້ຍ ນີ້ແຫຼະນຳ ຂຶ້ນໄປ ເຫັນໂຕໃຫຍ່ປະຫຼາດອອກອັນນັ້ນ ເຈີກູແລ່ນກັບຄືນເທິງ. ເອີ ໂຕນ້ອຍສອງໂຕແລ່ນມາ ມັນຂຶ້ນມາແລ້ວ ໝູໃຫຍ່ ສຽງບຶ້ມໆໆ ໂຕນ້ອຍສອງໂຕແລ່ນມາ ໂຕໜຶ່ງວິດ ເຫຼືອໂຕສຸດທ້າຍ ໂຕສຸດທ້າຍແລ້ວ ໂຕສຸດທ້າຍແລ້ວນະນີ້. ທ້າຍສຸດເລີຍ. ເອີ ປະມານ 30 ປາຍໂລ. ຍິງແລ້ວ ແລ້ວກໍແລ່ນເລີຍ ໝູນີ້ຄືບໍ່ຖືກນີ້ ແລ່ນໄປເປັນຕາພັງ. ບໍ່ໄດ້ຍິນສຽງຮ້ອງເລີຍໄດ໋. ບໍ່ໄດ້ເລີຍ. ບໍ່ຮ້ອງເລີຍ. ເພິ່ນຕຳຕາພັງແລ້ວຈະເບິ່ງ ສຽງຕົກບລຸມບຳບລຸມບຳລົງມາ. ກິ້ງລົງມາ. ຕົກລົງມາຕໍ່ໜ້າເລີຍ ກຸກະດາວກະດາວ ດຽວເອົາຫີນເຂົ້າໄປທຸບ ມັນຕາຍແລ້ວຈຶ່ງທຸບ ໂອ້ຍ. ລູກໂດດລູກຕັດແມ່ນບໍ່? ໂອ້ຍ ລູກຕັດລະຮ້ອຍ ລູກຕັດ. ລູກຕັດລະ ລູກຕັດລະຮ້ອຍ ຄັນລູກບີ້ລະບໍ່ຢາກຮ້ອຍ ລູກຕັດລະລຽບຮ້ອຍແລ້ວ ມັນຕີເດ້. ເຂົ້າຂີ້ໂຄ້ງແລ້ວ ເຂົ້າຂີ້ແຮ່ແດງ. ເຂົ້າຂີ້ແຮ່ແດງ ເລືອດຕົກໂຄ້ງ ຄັນເຂົ້າຂີ້ແຮ່ແດງ ລູກຕັດຫັ້ນ ລູກໃຫຍ່ໆຫັ້ນ ບໍ່ເກີນ 10 ແມັດດອກ. ຕົວນີ້ຮະ ພຸ່ມທາງໃນພຸ້ນແຫຼະ ກາຍອອກມາໃຫຍ່ ໃຫຍ່ຕົວນີ້ເຂົ້າໄປປະມານນັ້ນແຫຼະ ປະມານພຸ່ມ. ລຽບຮ້ອຍເອີຍ ຊົ່ວແຮງໂລດແຫຼະ ນາງແກັບ. ປັບໝາກ 10 ພີ່ນ້ອງ ຢູ່ເພິ່ນໄດ້ໝູ ສອງອ້າຍນ້ອງ ຢູ່ເພິ່ນໄດ້ໝູພີ່ນ້ອງ ຕົວະວ່າໄດ້ຄ່າແຮງສອງໂຕວ່າ ໂອ້ຍ ມາແມ່ນບັກເວີ ແມ່ນອີ່ຫຼີ ວ່ານາ ສັງຫອນໃຈຢູ່ລຸ່ມພຸ້ນ ຢູ່ເທິງພຸ້ນ ກຳລັງນັ່ງພົກນົກກິນບັງໄຮໃນໝ່ອງຮູຮອນ ໃນໝ່ອງເຮົາ ກາງນາ. ຮະ? ນົກເປົ່າແລ້ວເຂົ້າວຸກວຸກ ເຈັດແປດໂຕ ນົກເປົ່າຫາງຍາວຊ້ຳ. ໂອ້ຍ ເມືອສົ່ງແລ້ວພີ່ນ້ອງ ສົ່ງບັກເວີກ່ອນ ສອງຄົນ ໃຫ້ນ້ອງຊາຍກັບເສືອເຖົ້າກັບອີ່ພໍ່ເຝົ້າຮອນ ມີແຕ່ເຮົາຊິຄົວບັກເວີແລ້ວ ແລ້ວກໍເມືອສົ່ງຊີ້ນ ຢ້ານມັນຄ່ຳພີ່ນ້ອງເອີຍ ແຕ່ວ່າກໍບໍ່ຄ່ຳດອກ ສະປີດລົດ ແຕ່ທາງມັນຍາກໆເດ້ພີ່ນ້ອງເອີຍ. ໂອເຄ ຄົວໝູກ່ອນພີ່ນ້ອງ. ໂອ້ ມາແລ້ວ ມາແລ້ວ ໄປບໍ່ໄດ້ 5 ແມັດຊ້ຳເນາະ. ໂອ້ ມັນເຂົ້າສີ່ໂຄ້ງເນາະ ເຂົ້າຂີ້ແຮ່ແດງ ມັນກໍຢູ່ຈ່ອງພອກໂລດແລ້ວບໍ ໃຫຍ່ສ່ຳໃດກໍບໍ່ຢູ່ເອີຍ ຊອດປຸດແຫຼະ. ປືນລົມທີ່ຢູ່ນີ້ລຽບຮ້ອຍແຫຼະ. ປືນລົມກໍຕາຍ ສ່ຳນີ້ນະ ສ່ຳນີ້ແຫຼະເຮົາຍິງນະ. ປືນລົມປີຊືນປີໜຶ່ງນະ ເຂົ້າຮູຫວ້ຳ ຍິງຮູຫວ້ຳ ແຕ່ບໍ່ຖືກຮູຫວ້ຳ ຫຍັບມາທາງຕາມັນພີ້ຖືກ ແລ້ວຢ່າໄປຕາຍປ່າໜາມ. ສະເພາະຈະວ່າມັນກິນເກືອກ ກິນເກືອກຢູ່. ໂອ້ ຫາຕົວນັ້ນແຫວະ ປືນລົມເຮັດ ແລ້ວກໍ ຕົວມັນແຮງ ຕົວມັນບາງ ຢູ່ຈ່ອງພອກຄືກັນ. ໂອ້ ໄດ້ເມືອແລ້ວມື້ນີ້ ແລ່ນແຕ່ວ່າມັນ ນີ້ກໍ 2 ໂມງເຄິ່ງແລ້ວໄດ໋ນີ້ໄດ໋ ເລັ່ງມືໄດ້ໄດ໋. ບໍ່ໄດ້ຊ້ຳ ບໍ່ໄດ້ຊ້ຳ. ໄຟກໍໄດ້ໃຈອີ່ຫຼີເນາະ. ເຜົາແຮມໆເຫຼືອງໆ ພິກຂ້າງນັ້ນອີກ. ຮູບນ້ຳເຜົາແຮງງາມພີ່ນ້ອງເອີຍ. ປະເພດເຜົາໝູນີ້ ຍັງບໍ່ໄດ້ຮູບເລີຍ ແບບການທະຫານເລີຍພີ່ນ້ອງເອີຍ. ຈັດການ. ອັນນີ້ ໂຕນີ້ມັນບໍ່ໄດ້ຖືກກັບດັກເດ້ພີ່ນ້ອງເອີຍ ເຂົາໄປເລາະຫ້ວຍແລ້ວເຂົາຍິງເອົາ. ນາງແກັບທຳງານບາດນີ້ ໂປ້ງ ບາດດຽວທະລຸເລີຍ ເຂົ້າຂີ້ແຮ່ແດງ ຊອດປຸດ ລູກຕັດພີ່ນ້ອງເອີຍ. ໄປ ເອົາເບິ່ງນີ້ ຍິງຫົວບັດ ບັງລົງມາ ແປ້ນຄາຄໍ ເອົາເບິ່ງນີ້ ທາງນັ້ນ ເປັນຮອດແລ້ວກໍແລ້ວ ແຕ່ກະຕຸກຫັ້ນດອກ ກໍປິດຝາກະຄາຄໍ. ເອົາ ອັນນີ້ກໍໄດ້. ໂອ້ ມື້ນີ້ໜັງມັນຢາກບາງເນາະ ໜັງເພິ່ນເກາະ. ອ້າວ ຮອດນີ້ ບໍ່ໄດ້ແລ້ວ ມັນແຫ້ງ ບໍ່ໄດ້ແລ້ວ. ໂອ້ ຄວັນ Amazing ເລີຍ. ນີ້ຖອດແລ້ວ ໂອ້ ພະອາທິດ ມັນໃຫ້ ພະອາທິດ ພະອາທິດ ມັນໃຫ້ຕົກປຸບປັບປຸບປັບ ພະອາທິດ ມັນຊິງກາຫອມ. ຖືກ ປາຍມີດ ວ່ານ້ຳເພິກໃສ່ ກໍບໍ່ໄດ້ແດງ ມັນກົກສູງ. ເມືອໄດ໋ພີ່ນ້ອງເອີຍ ເມືອກໍເມືອສອງຄົນແຫຼະ ນ້ອງຊາຍ ເມືອສົ່ງອາຫານກັບພີ່ນ້ອງ ເພາະວ່າມັນໂຊກແລ້ວ ເຮົາເມືອສົ່ງແຫຼະ ສອງຄົນຊິເພິ່ນແຫຼະ ເຜົາຮອນ ພົກຮອນ ມື້ອື່ນພຸ້ນລະ ເຮົາຈັ່ງມາຫາຊິເພິ່ນ ເມືອສົ່ງຊີ້ນໝູຢູ່ບ້ານພຸ້ນລະ. ຕອນນີ້ກໍປະມານ 3 ໂມງແຫຼະ ຮອດບ້ານກໍປະມານ 6 ໂມງພຸ້ນລະພີ່ນ້ອງເອີຍ. ແລ່ນຊ້າແດ່ ລົດແລ່ນໄວບໍ່ໄດ້ ທາງມັນຍາກ. ຕອນນີ້ເຮົາເມືອສົ່ງຊີ້ນກ່ອນ ສົ່ງອາຫານກ່ອນພີ່ນ້ອງ.